ຖືກແລ້ວ ຖືກແລ້ວ. ລຸກ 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 ລຸກ. ໂອ້ ໂຕບັກໃຫຍ່. ອໍ ໃຫຍ່ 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 ສ່ຳແຂນເລີຍ. ສະບາຍດີ, ມື້ນີ້ມາພົບກັບທີມງານກາສີອິນດີ. ມື້ນີ້ພວກເຮົາຈະມາເຮັດຕາມຄຳຂໍຂອງບັນດາແຟນຄລັບທີ່ເຂົ້າໄປກົດຄອມເມັນວິດີໂອເນາະ, ໄປຂຽນຂໍ້ຄວາມຄອມເມັນໃນວິດີໂອທີ່ພວກເຮົາແນະນຳກ່ຽວກັບປະຫວັດຄວາມເປັນມາຂອງເພຈກາສີອິນດີ. ຫຼາຍໆຄົນບອກວ່າຢາກໃຫ້ເຮັດຄລິບໄປໄຕ້ໜູອີກ, ແຕ່ວ່າພວກເຮົາເຮັດໄປເທື່ອໜຶ່ງແລ້ວ. ໃນທີ່ນີ້ກໍເລີຍຈະມາເຮັດຄລິບມາໃສ່ກະແຕັບເອົາໜູເນາະ. ແຕ່ວ່າໃນທີ່ນີ້ບາງທ້ອງຖິ່ນກໍເອີ້ນວ່າກັບ, ບາງທ້ອງຖິ່ນກໍເອີ້ນວ່າກະແຕັບ. ໂອເຄ ໂອເຄ ເອີ ເອີ້ນວ່າກັບ. ມືກ້ອງບອກວ່າຢູ່ບ້ານຂອງລາວນີ້ເອີ້ນວ່າກັບ. ໄປຊັ້ນ ເຮົາບໍ່ໃສ່ ເມືອ. ໄປ ເມືອ. ບໍ່ແມ່ນເນາະ. ມື້ນີ້ເຮົາຈະມາໃສ່ກັບຕາມຄຳຂໍ ເພາະວ່າຄົນທີ່ເຂົ້າໄປຄອມເມັນບອກວ່າເຫັນຄລິບໄປໄຕ້ໜູແລ້ວ ຄິດຮອດບ້ານ, ຄິດຮອດບ້ານເກີດເນາະ, ຄິດຮອດວິຖີຊີວິດແບບຊາວບ້ານ. ສະນັ້ນມື້ນີ້ພວກເຮົາກໍເລີຍຈະມາຈັດການເນາະ, ເຮັດຄລິບປະເພດນີ້ເພື່ອໃຫ້ຄົນທີ່ຢູ່ໄກບ້ານໄກເມືອງ ຫຼືວ່າຄິດຮອດວິຖີຊີວິດການຊອກຢູ່ຫາກິນແບບບ້ານໆນີ້ໄດ້ເຫັນ. ເອົາ ເປັນຈັ່ງໃດ ເຮົາໄປລຸຍກັນເລີຍ. ຂັ້ນຕອນເບື້ອງຕົ້ນກໍຕ້ອງຂຸດສາກ່ອນ. ຫຼັງຈາກນັ້ນກະເອົາກ້ວຍຕາມເຂົ້າໄປ ອັດທ້າຍດ້ວຍມັນເນາະ. ເບື້ອງຕົ້ນລະແມ່ນຈະເອົາໝາກກ້ວຍໃສ່ລົງໄປ ແລ້ວຈະອັດທ້າຍດ້ວຍມັນ ເພື່ອໃຫ້ມັນແໜ້ນ ເພື່ອທີ່ວ່າສັດຈະບໍ່ໄດ້ດຶງເອົາໝາກກ້ວຍນີ້ໄປກິນໄດ້ງ່າຍໆ. ວາງກັບດັກກັນເລີຍ. ເຮົາຕ້ອງຖົມໃຫ້ລະອຽດ ຖົມສາກ່ອນ ເພື່ອບໍ່ໃຫ້ໜູ ຕ້ອງຖົມສາກ່ອນ ເພື່ອບໍ່ໃຫ້ໜູ ຫຼື ສັດມາເຫັນສຸດທ້າຍ. ໂອ້ ຖືກແລ້ວບໍ່? ລະວັງ ລະວັງ ລະວັງ. ໂອ້ຍ ລະວັງເດີ ໃສ່ກັບນີ້ ອັນຕະລາຍ ຕ້ອງໄດ້ລະວັງເດ້. ລະວັງ ລະວັງເດີ ໜີບມືເຈັບເຕີບເດີ. ຂັ້ນຕອນສຸດທ້າຍ ປັກຫຼັກໄວ້. ກໍຖືວ່າພາລະກິດຂອງພວກເຮົາໃນການເຊີກັບມື້ນີ້ກໍຖືວ່າສຳເລັດໄປໄດ້ດ້ວຍດີ. ເອົາເປັນວ່າມື້ອື່ນນີ້ຈະມີໜູມາຖືກ ຈະມີສັດມາຖືກບໍ່ ກະຕ້ອງລໍຖ້າຕິດຕາມເນາະ. ສຳລັບມື້ນີ້ກໍຖືວ່າພາລະກິດສຳເລັດ, ເອົາໄວ້ພົບກັນມື້ອື່ນ. ເອົາ ແລ້ວກະເວລານາທີທີ່ພວກເຮົາລໍຄອຍກໍມາເຖິງ. ມື້ນີ້ພວກເຮົາຈະມາຢາມກັບເນາະ, ເຊິ່ງວ່າກັບດັກທີ່ພວກເຮົາວາງໄປນັ້ນ ຈະໄດ້ໜູ ຫຼືວ່າໄດ້ສັດມາຖືກຫຼືບໍ່ນັ້ນ ອັນນີ້ກໍຕ້ອງມາຕິດຕາມລຸ້ນໄປນຳກັນ. ຄັນຖ້າວ່າບໍ່ໄດ້ນີ້ ມື້ນີ້ກໍຖືວ່າຈ້າວກັນເດີ. ເມືອເຮືອນຈົນຝັນ ຄືນນີ້ນອນບໍ່ຫຼັບ ຕື່ນເຕັ້ນແຮງ ຖືວ່າຢາມກັບ ຄືນຈົນຝັນ ປານນັ້ນພຸ້ນນະ. ເຊິ່ງວ່າອຸປະສັກຂອງພວກເຮົາກໍຄື ມື້ຄືນນີ້ຟ້າຝົນບໍ່ເປັນໃຈປານໃດ ເພາະວ່າມີຝົນຕົກແດ່. ສະນັ້ນພວກເຮົາກໍເລີຍຄິດວ່າ ໜ້າຈະມີຜົນຕໍ່ການໃສ່ກັບຂອງພວກເຮົາເທື່ອນີ້ ເຊິ່ງວ່າຈະໄດ້ຫຼືບໍ່ໄດ້ ໄປລຸ້ນໄປເຊຍນຳກັນເລີຍ. ໄປເລີຍ ໄປ ໄປ ໄປ. ຖືກບໍ່ ຖືກບໍ່? ໂອ້ ລັນເປົ່າ ລັນເປົ່າ ບໍ່ຖືກ. ໂອ້ ບໍ່ຖືກ ບໍ່ຖືກ ຫຼັງນີ້ບໍ່ຖືກ. ໂອ້ ຖືກລະ ຫຼັງນີ້ຖືກລະ. ມາ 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 ກ້ອງມາ ກ້ອງມາ. ເອົາເດີ ໂຕແລກແຫກໝານ ໄດ້ໄປແລ້ວໜຶ່ງໂຕ. ໂອ້ ຖືກແລ້ວ. ໂອ້ ນີ້ຜົນງານ. ໄດ້ຈິ້ມແຂ້ວຢູ່ມື້ນີ້. ໂອ້ ລັນເປົ່າ ລັນເປົ່າ ຖືກ ຖືກ. ໂອ້ ຖືກແລ້ວ ຖືກແລ້ວ. ລຸກ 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 ລຸກ. ໂອ້ ໂຕບັກໃຫຍ່. ອໍ ໃຫຍ່ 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 ສ່ຳແຂນເລີຍ. ໂອ້ ນີ້ໂຕຈອດ ໂຕຈອດ ຈອດ ຈອດ ຈອດ. ນີ້ ນີ້ ຈອດ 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 ຈອດ. ເອີ ໄດ້ອີກແລ້ວ ໜູແດງ ໜູແດງ. ໂອ້ ໜູແດງ ນີ້ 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 ກັບໄປຊິເດີແລ້ວວະ. ອ້າວ ໂອ້ຍ ໂອ້ ຖືກແລ້ວນີ້ ຖືກຈ້ອນຊ້ຳນີ້. ແຕ່ວ່າຝົນຕົກແຮງມື້ຄືນນີ້ ປຽກໝົດເລີຍນີ້ ຄືຊິແມ່ນຖືກແຕ່ແລງວານນີ້ນີ້. ໂອ້ ໄດ້ຈ້ອນ. ເອົາ ໄປລຸຍກັນຕໍ່ບາດນີ້. ໂອ້ຍ ເນາະ ອີງໃສ່ສູງແທ້ວະ. ອຶບ ລະວັງເດີ ມັນມື່ນເດີ ບໍ່ຄືຂີ່ສະໄລເດີໄດ໋. ອັນນີ້ສະໄລເດີ ບໍ່ຖືກ ບໍ່ຖືກຫຼັງນີ້ ບໍ່ຖືກ. ວ້າວ ມັນເອົາເຫຍື່ອໄປກິນເບິດນີ້. ໂອ້ ບໍ່ໝານຫຼັງນີ້ ບໍ່ລັນຊ້ຳ. ໂອ້ຍ ໂອ້ ຖືກແລ້ວບໍ່? ໂອ້ຍ ຖືກມືນີ້ຕິ. ໂອ້ ໝານມືເນາະ ແຕ່ບໍ່ໝານໜູ. ມາ ເອົາໜູມານັບ ເອົາໜູມານັບ. ເຊັກຜົນງານດູ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ໂຕ. ເອົາ ກໍຖືວ່າພາລະກິດຂອງພວກເຮົາມື້ນີ້ຖືວ່າສຳເລັດລົງໄດ້ຢ່າງຈົບງາມ. ກໍຕ້ອງຂໍຂອບໃຈສຳລັບແຟນຄລັບເນາະ ຜູ້ທີ່ມາກົດຕິດຕາມ ທີ່ຄອມເມັນໃຫ້ພວກເຮົາ ບອກວ່າຢາກໃຫ້ພວກເຮົາເຮັດຄລິບໄປໄຕ້ໜູ ໄປເລາະປ່າ ໄປປະຈົນໄພ ຫຼື ຫາຢູ່ຫາກິນແບບວິຖີຊີວິດແບບຊາວບ້ານ. ອັນນີ້ກໍຖືວ່າເປັນພາລະກິດສຸດພິດສະດານອີກພາລະກິດໜຶ່ງເນາະ ເອີ້ນວ່າພາລະກິດພິດສະດານເລີຍ ທີ່ພວກເຮົາມາເຮັດໃນຄັ້ງນີ້ ຖືວ່າຜົນອອກມານີ້ສຳເລັດຢ່າງຈົບງາມ. ທັງໝົດພວກເຮົາວາງກັບດັກຈັກຫຼັງ? 35 ຫຼັງ. 35 ຫຼັງ ແຕ່ວ່າໄດ້ຜົນຕອບຮັບຄືໄດ້ 16 ຕົວເນາະ. ຕ້ອງຂໍອະໄພສຳລັບພາບໃນບາງພາບເນາະ ທີ່ວ່າໜູໄປຖືກກັບ ພວກເຮົາບໍ່ໄດ້ເຊັນເຊີ ບໍ່ໄດ້ເຮັດເປັນພາບເບລີໃຫ້. ອັນນີ້ຢາກໃຫ້ເຫັນເຖິງວິຖີຊີວິດແບບຊາວບ້ານ ແບບວ່າຊາວບ້ານທຳມາຫາກິນດ້ວຍວິຖີຊີວິດແບບນີ້ ພວກເຮົາກໍເລີຍເຮັດແບບນີ້ເລີຍ ກໍເລີຍບໍ່ມີການເບລີພາບໃນຕອນທີ່ໜູຖືກກັບນັ້ນເນາະ. ສຳລັບຜູ້ໃດທີ່ເຜີກົດມາເບິ່ງແລ້ວເປັນຄົນທີ່ຮັກສັດແດ່ ກໍຕ້ອງຂໍໂທດຂໍອະໄພໃນທີ່ນີ້ ແຕ່ນີ້ຄືວິຖີຊີວິດແບບຊາວບ້ານ. ແລ້ວມາພົບກັນໃນຄລິບຕໍ່ໄປຂອງພວກເຮົາເນາະ. ຖ້າວ່າຢາກໃຫ້ພວກເຮົາເຮັດຄລິບສະໄຕນີ້ອອກມາອີກ ກະສາມາດຄອມເມັນດ້ານລຸ່ມຂອງຄລິບນີ້ເລີຍ. ຄວາມຈິງມື້ນີ້ພວກເຮົາຄິດວ່າຈະມາກິນເຂົ້າປ່າ ຈະມາປຸງແຕ່ງອາຫານຢູ່ໃນປ່າເນາະ ເພື່ອໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນເລີຍການປຸງແຕ່ງອາຫານ. ແຕ່ວ່າເນື່ອງຈາກວ່າຟ້າຝົນຊົນລະທາເນາະ ບໍ່ເອື້ອອຳນວຍ ມື້ນີ້ຝົນຈະຕົກ ສະນັ້ນພວກເຮົາກໍເລີຍບໍ່ໄດ້ເຮັດ ບໍ່ໄດ້ກະກຽມຫຍັງມາ ເພາະວ່າຈະດັງຟືນດັງໄຟກໍຖືວ່າຍາກເນາະ. ສະນັ້ນມື້ນີ້ກໍຕ້ອງຂໍກ່າວຄຳວ່າ ສະບາຍດີ.